Department of Homeland Security ໄດ້ດຳເນີນການຄັ້ງສຳຄັນຢ່າງງຽບໆ ເພື່ອສ້າງຝູງບິນສະເພາະສຳລັບການເນລະເທດຂອງຕົນເອງເນາະ ດ້ວຍສັນຍາໃນມູນຄ່າເກືອບ 140 ລ້ານໂດລາ. ເຮລໂລ ເຮລໂລ ສະບາຍດີທຸກຄົນ ສະບາຍດີແມ່ບ້ານ ສະບາຍດີອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດ. ມື້ນີ້ເຮົາກໍມີຂ່າວໃໝ່ໆອອກມາອີກແລ້ວພີ່ນ້ອງ. ໜຶ່ງວັນພັນເຫດການເນາະ ກໍມີຫຼາຍເລື່ອງລາວ ແຕ່ວ່າຂ່າວນີ້ກໍຖືວ່າເປັນຂ່າວໃໝ່ ແລ້ວກໍເປັນຂ່າວທີ່ແບບວ່າ ເປັນຂ່າວທີ່ໜ້າຕື່ນເຕັ້ນ ແລ້ວກໍເປັນອີກສິ່ງໜຶ່ງທີ່ທຸກຄົນໄດ້ຍິນຂ່າວນີ້ກໍຊິໃຈຈົດໃຈຈ່ອຖ້າເບິ່ງ ວ່າມັນຈະເກີດຫຍັງຂຶ້ນໃນອະນາຄົດຂ້າງໜ້າ ຫຼືວ່າໃນປີໜ້າມັນຈະມີການປ່ຽນແປງຄັ້ງໃຫຍ່ແບບໃດເນາະ. ຂ່າວນີ້ກໍມີຢູ່ບ່ອນວ່າ ກະຊວງຄວາມໝັ້ນຄົງແຫ່ງມາຕຸພູມຂອງສະຫະລັດອາເມລິກາ ກໍຄື Department of Homeland Security ໄດ້ດຳເນີນການຄັ້ງສຳຄັນຢ່າງງຽບໆ ເພື່ອສ້າງຝູງບິນສະເພາະສຳລັບການເນລະເທດຂອງຕົນເອງເນາະ ດ້ວຍສັນຍາໃນມູນຄ່າເກືອບ 140 ລ້ານໂດລາ. ກະຊວງຄວາມໝັ້ນຄົງແຫ່ງມາຕຸພູມຈະຊື້ຝູງເຄື່ອງບິນໂບອິງ 737 ຂະໜາດນ້ອຍ ຈະໃຊ້ສຳລັບຖ້ຽວບິນເນລະເທດ ໂດຍໄດ້ຮັບເງິນທຶນຈາກງົບປະມານທີ່ເພີ່ມຂຶ້ນຢ່າງມະຫາສານ ສຳລັບການບັງຄັບໃຊ້ກົດໝາຍຄົນເຂົ້າເມືອງ ຊຶ່ງລັດຖະສະພາອະນຸມັດເມື່ອມໍ່ໆມານີ້ເນາະ. ທາງສະພາກໍໄດ້ອະນຸມັດງົບປະມານສ່ວນໜຶ່ງ ເພື່ອຈະໄປຊື້ເຄື່ອງບິນ ໂບອິງ ໂບອິງ 737 ເນາະ. ກະຊວງຄວາມໝັ້ນຄົງແຫ່ງມາຕຸພູມຈະຊື້ຝູງບິນໂບອິງ 737 ຂອງຕົນເອງ ສຳລັບຖ້ຽວບິນເນລະເທດນີ້ ຕາມການລາຍງານຂອງສຳນັກງານ Washington Post. ກະຊວງຄວາມໝັ້ນຄົງແຫ່ງມາຕຸພູມໄດ້ລົງນາມໃນສັນຍາເພື່ອຊື້ເຄື່ອງບິນໂບອິງ 737 ນີ້ຈຳນວນເທົ່າໃດ ອຸ່ນຮູ້ບໍ່? ຫົກລຳ. ແມ່ນເນາະ ບໍ່ໄດ້ຊື້ໜ້ອຍເດີພີ່ນ້ອງ ຊື້ຈຳນວນຫົກລຳເນາະ ທີ່ຈະໃຊ້ສຳລັບປະຕິບັດການການເນລະເທດຜູ້ອົບພະຍົບເຂົ້າເມືອງມາແບບຜິດກົດໝາຍ ລວມເຖິງຄົນທີ່ເຂົ້າມາຢູ່ນີ້ແລ້ວເຮັດຜິດກົດໝາຍເນາະ. ວ້າວ ຫຼາຍເນາະ ຫົກລຳພຸ້ນນະ. ໃນຂະນະນີ້ເນາະ ສຳນັກງານຕຳຫຼວດກວດຄົນເຂົ້າເມືອງ ແລະ ສຸນລະກາກອນຂອງສະຫະລັດ ກໍຄືເຈົ້າໜ້າທີ່ ICE ນັ້ນເອງເນາະ ອາໄສເຄື່ອງບິນເຊົ່າ ຜ່ານມານີ້ເຂົາເຈົ້າໄດ້ອາໄສເຄື່ອງບິນເຊົ່າເໝົາລຳໃນການເຄື່ອນຍ້າຍຜູ້ຄົນອອກຈາກປະເທດ. ຂໍ້ຕົກລົງໃໝ່ນີ້ນີ້ ຈະບົ່ງບອກເຖິງການປ່ຽນແປງໄປສູ່ການເປັນເຈົ້າຂອງ ແລະ ການດຳເນີນຝູງບິນໂດຍສະເພາະ, ຊຶ່ງສະແດງໃຫ້ເຫັນວ່າຖ້ຽວບິນເນລະເທດນີ້ເນາະ ຈະເກີດຂຶ້ນຖີ່ຂຶ້ນ. ໄວໆເນາະ ແມ່ນ ສົ່ງໄດ້ໄວ ມັນສົ່ງໄວແລ້ວມັນກໍຈະຖີ່ຂຶ້ນເນາະ. ແມ່ນ ຈາກເມື່ອກ່ອນເຮົາໄດ້ລໍຖ້າ 3 ເດືອນ 6 ເດືອນ 6 ເດືອນເນາະ. ບັດນີ້ຫຼັງຈາກທີ່ເຂົາເຈົ້າມີຍົນຂອງເຂົາເຈົ້າເອງເນາະ ເຂົາເຈົ້າກໍຈະພະຍາຍາມລຳລຽງສົ່ງຜູ້ຄົນທີ່ຢູ່ແບບຜິດກົດໝາຍນີ້ອອກແບບຖີ່ຂຶ້ນເນາະ. ອັນນີ້ກໍຖືວ່າມັນເປັນການບູລະນະ ຫຼືວ່າເປັນການປັບປ່ຽນແຜນການຂອງເຂົາເຈົ້າໃຫ້ໄດ້ຮັບປະສິດທິຜົນຫຼາຍຂຶ້ນ. ອັນນີ້ເຂົາເຈົ້າກໍວາງແຜນໄວ້ໄລຍະຍາວ ບໍ່ແມ່ນສັ້ນໆ ສຳລັບປີນີ້ ຫຼືວ່າປີໜ້າ. ແມ່ນ ເຂົາເຈົ້າວາງແຜນເພື່ອໄວ້ວ່າທີ່ຜ່ານມາມັນເປັນການປະຕິບັດການແບບຄ້າຍໆແບບຊົ່ວຄາວ ແຕ່ວ່າຫຼັງຈາກທີ່ເຂົາເຈົ້າວາງແຜນອອກມາໃນການຊື້ຍົນຄັ້ງນີ້ ມັນເປັນການວາງແຜນໃນອະນາຄົດຂ້າງໜ້າແບບຖາວອນ ໂດຍທີ່ມີເຄື່ອງບິນຂອງໂຕເອງ. ບໍ່ແມ່ນວ່າຮັບໃຊ້ແຕ່ສະເພາະໃນຊ່ວງທີ່ປະທານາທິບໍດີທຣຳ ທີ່ລາວຍັງຄົງຮັກສາຕຳແໜ່ງຢູ່ເນາະ, ແຕ່ວ່າເຖິງແມ່ນວ່າລາວຈະເບິດວາລະໜ້າທີ່ຂອງລາວ, ໂຄງການນີ້ກໍຈະຍາວນານແບບຖາວອນເລີຍ, ມີໂດຍສະເພາະຂອງເຂົາເອງເລີຍເນາະ. ແມ່ນ ແຕ່ທີ່ຜ່ານໆມາ ແຕ່ລະ president ຂຶ້ນມາ ເຂົາເຈົ້າກໍມີໂຄງການເນລະເທດຄົນອອກຈາກປະເທດ ທີ່ສຳລັບພວກ illegal ຈະພວກເຮັດຜິດກົດໝາຍ. ຕອນນັ້ນເພິ່ນແບບເຮັດແບບງຽບໆ. ແມ່ນ ສະໄໝນີ້ President Trump ມາ ລາວເປີດເຜີຍໃຫ້ຮູ້ ໃຫ້ໂລກຮູ້ເລີຍ ທົ່ວໂລກຮູ້ວ່າຂ້ອຍເຮັດແທ້. ແມ່ນ ເນື່ອງຈາກວ່າເນາະ ປະຊາຊົນສະຫະລັດອາເມລິກາ ເລືອກຕັ້ງລາວເຂົ້າມານີ້ ລາວໄດ້ຊະນະຍ້ອນວ່າລາວຈະມາກວາດລ້າງຄົນທີ່ຢູ່ແບບຜິດກົດໝາຍເນາະ ເພື່ອຈະໃຫ້ຄົນຢູ່ໃນສະຫະລັດຢູ່ແບບປອດໄພ ແລ້ວກໍມີວຽກເຮັດງານທຳ. ເພາະສະນັ້ນລາວກໍເລີຍແນໃສ່ຈຸດນີ້ເປັນຈຸດສຳຄັນກ່ຽວກັບການເນລະເທດຄົນທີ່ຢູ່ແບບຜິດກົດໝາຍ ຫຼືວ່າອົບພະຍົບເຂົ້າມາແບບຜິດກົດໝາຍນີ້ ເນລະເທດອອກຈາກສະຫະລັດອາເມລິກາເນາະ. ເພາະສະນັ້ນທາງສະພາໄດ້ເຫັນດີໃນຂໍ້ຕົກລົງໃນການ ແມ່ນ ໂຄງການນີ້ ເພື່ອຫຍັງ? ເພື່ອວ່າເປັນໂຄງການໄລຍະຍາວແບບຖາວອນເນາະ. ງົບປະມານສ່ວນນີ້ມາຈາກເງິນປະມານ 170 ພັນລ້ານໂດລາ ທີ່ສະຫະລັດລັດຖະສະພາເນາະ ເພິ່ນອະນຸມັດໄວ້ສຳລັບວາລະດ້ານກ່ຽວກັບພວກຊາຍແດນ. ອັນນີ້ແມ່ນງົບປະມານຂອງເຂົາເຈົ້າມີໄວ້ໂດຍສະເພາະກ່ຽວກັບຊາຍແດນທີ່ເຂົາເຈົ້າຈະມາບູລະນະ ກ່ຽວກັບການຈັບກຸມບໍ່ ກ່ຽວກັບສົ່ງເສີມຊຸກຍູ້ເຈົ້າໜ້າທີ່ທີ່ປະຕິບັດການດ້ານນີ້ນະເນາະ. ແລ້ວປະທານາທິບໍດີ ໂດນັລ ທຣຳ ນີ້ເນາະ ທີ່ເພິ່ນມີວາລະນີ້ ເພິ່ນກໍບອກວ່າມັນເປັນສ່ວນໜຶ່ງຂອງຮ່າງກົດໝາຍພາສີຂອງພັກຣີພັບບລິກັນເມື່ອຕົ້ນປີນີ້. ເຈົ້າໜ້າທີ່ທີ່ເພິ່ນຈະເວົ້າເຖິງຂໍ້ຕົກລົງນີ້ເນາະ ເພິ່ນຈະເຮັດແບບບໍ່ເປີດເຜີຍທີ່ຜ່ານມາ, ແຕ່ວ່າປັດຈຸບັນນີ້ລາຍລະອຽດຕ່າງໆນີ້ໄດ້ຮັບການເປີດເຜີຍຕໍ່ສາທາລະນະ ແມ່ນ ເພື່ອວ່າໃຫ້ທຸກຄົນໄດ້ເຂົ້າໃຈວ່າໂຄງການນີ້ມັນເຮັດເພື່ອຄົນໃນຊາດວ່າຊັ້ນຊະເນາະ. ແລ້ວກໍຕໍ່ມາເນາະ ຕໍ່ມາໂຄສົກຂອງກະຊວງຄວາມໝັ້ນຄົງແຫ່ງມາຕຸພູມ ກໍຄືໂຄສົກກະຊວງຄວາມໝັ້ນຄົງຂອງ DHS ກໍຄືພວກ Department Homeland Security ລາວໄດ້ອອກມາວ່າ ອອກມາຢືນຢັນກ່ຽວກັບຂ່າວນີ້ວ່າ ຝູງບິນດັ່ງກ່າວຈະຊ່ວຍປະຢັດເງິນເນາະ ປະຢັດງົບປະມານຂອງລັດ ໂດຍເຮັດໃຫ້ ICE ສາມາດປະຕິບັດການໄດ້ຢ່າງມີປະສິດທິພາບຫຼາຍຂຶ້ນ, ລວມເຖິງການໃຊ້ຮູບແບບການບິນທີ່ມີປະສິດທິພາບຫຼາຍຂຶ້ນ. ກໍຄືໝາຍຄວາມວ່າ ຖ້າຫາກວ່າເຂົາເຈົ້າຈັບກຸມຄົນທີ່ເຂົ້າເມືອງມາຜິດກົດໝາຍເນາະ ໄດ້ຈຳນວນທີ່ພຽງພໍກັບການສົ່ງອອກ ຫຼືວ່າກັບການເນລະເທດ, ເຂົາເຈົ້າກໍສາມາດປະຕິບັດການສົ່ງອອກໄດ້ເລີຍ ໂດຍທີ່ບໍ່ຕ້ອງໄປຖ້າຖ້ຽວບິນຂອງເອກະຊົນ ເພາະວ່າການໄປເຊົ່າຖ້ຽວບິນຂອງເອກະຊົນແບບເໝົາລຳມັນແພງ, ແລ້ວຫຼັງຈາກນັ້ນເວລາເຂົາເຈົ້າໄປເຊັກອິນພອຍແຕ່ລະບ່ອນ ແຕ່ລະບ່ອນ ມັນໃຊ້ເວລາດົນ. ແມ່ນ. ແລ້ວອີກຢ່າງໜຶ່ງ ນອກຈາກວ່າໃຊ້ເວລາດົນເນາະ ມັນບົ່ງບອກໃຫ້ເຫັນເຖິງວ່າເລື່ອງກ່ຽວກັບ wellness ຫຼືວ່າເລື່ອງກ່ຽວກັບສຸຂະພາບຂອງຜູ້ໂດຍສານ ຫຼືວ່າຂອງຜູ້ທີ່ຖືກເນລະເທດເນາະ ໃນລະຫວ່າງທາງນັ້ນກໍມີການເຈັບໄຂ້ໄດ້ປ່ວຍ ເພາະວ່າມັນຈະເປັນການກ່ຽວກັບເລື່ອງມະນຸດສະທຳກໍວ່າແມ່ນເນາະ. ອັນນີ້ເຂົາເຈົ້າຄຳນຶງເຖິງຄວາມປອດໄພຂອງຜູ້ທີ່ຖືກສົ່ງອອກນອກປະເທດ ຫຼືວ່າຜູ້ຖືກເນລະເທດນັ້ນເອງ. ຖ້າຫາກວ່າເພິ່ນມີຍົນຂອງເພິ່ນເອງເນາະ ຂອງເຂົາເຈົ້າເອງ, ການສົ່ງບຸກຄົນເຫຼົ່ານັ້ນອອກນອກປະເທດ ມັນຈະໄວຂຶ້ນ. ແມ່ນ. ໄວຂຶ້ນ ແລ້ວກະບໍ່ວ່າຢູ່ໃສ ເຂົາເຈົ້າຕຽມພ້ອມທຸກເວລາ ເພາະວ່າເຂົາເຈົ້າກະມີອັນນ່າ ເດ ອັນນ່າ ທີມຂອງເຂົາເຈົ້າ captain ບໍ່ ພວກອັນນ່າ ຫຍັງ crew member ເປັນ crew member ແບບວ່າບໍ່ຕ້ອງໄດ້ຜ່ານໃຜພີ່ນ້ອງ. ແມ່ນ. ແບບວ່າເຂົາເຈົ້າຕຽມພ້ອມເອົາຄົນພໍແລ້ວກະ ໄປເລີຍ ໄປໄວທີ່ສຸດ ໄປໄວ. ຖ້າຫາກວ່າເຂົາເຈົ້າໄປແວະບາງປະເທດ ເຂົາກໍມີແຕ່ແວະໃສ່ນ້ຳມັນ ແລ້ວເຂົາກໍໄປຕໍ່ ໂດຍທີ່ວ່າຜູ້ໂດຍສານບໍ່ຕ້ອງລົງຍົນ. ແມ່ນ. ອັນນີ້ກໍລະນີທີ່ຜ່ານມາທີ່ເຮົາເຫັນເນາະ ບາງຄົນຈາກ deportee ຫຼືວ່າຄົນລາວເຮົາທີ່ຖືກສົ່ງກັບເມືອຍັງປະເທດລາວເນາະ ເຂົາເຈົ້າກໍໄດ້ອອກມາເລົ່າວ່າ ໂອ້ ສ່ວນຊິຮອດເມືອງລາວເນາະ ແວະຕັ້ງບັກຫຼາຍໆບ່ອນ ແມ່ນ ນັ່ງຍົນຕັ້ງ 40-50 ຊົ່ວໂມງ ເພາະວ່າ ແລ້ວມັນກໍແອອັດ ຄົນກໍແໜ້ນ ເພາະວ່າຫຍັງ? ເພາະວ່າເຂົາເຈົ້າຕ້ອງ ລຳໜຶ່ງນີ້ຕ້ອງເອົາໃຫ້ເຕັມອັດຕາ. ແມ່ນແລ້ວ ເພາະວ່າບໍ່ຕ້ອງເປັນຫ່ວງດອກບັດນີ້ ຮອດບ້ານເມືອງເຮົາໄວແທ້ ແຕ່ລະປະເທດໃດ ແມ່ນ ຄືວ່າມີ ແມ່ນ ເພິ່ນມີໂຄງການໄປ ສົມມຸດໄປ ໂຄງການໄປແຖວ ເອເຊຍ ເອເຊຍເຮົາ ເຂົາເຈົ້າກໍເນັ່ງໄປແຕ່ເອເຊຍເຮົາໂລດ. ແມ່ນ ແບບ ແມ່ນ ແບບຫວຽດນາມ ຄຳໂບເດຍ ແບບລາວຈັ່ງຊີ້. ແມ່ນ. ອາດຈະບໍ່ໄດ້ນັ່ງຍົນຮອດ 20-30 ຊົ່ວໂມງ. ແມ່ນ ເພາະວ່າທີ່ຜ່ານມານີ້ ເຂົາເຈົ້າ ອັນນ່າ ໃຊ້ເວລາດົນ ເນື່ອງຈາກວ່າເຂົາເຈົ້າແວະຫຼາຍປະເທດ. ແມ່ນ. ແວະຫຼາຍປະເທດຍັງບໍ່ແລ້ວ, ບາງຄົນທີ່ມີລາຍຊື່ຖືກເນລະເທດ, ແຕ່ເວລາໄປຮອດສະໜາມບິນແລ້ວ ຖືກເຈົ້າໜ້າທີ່ທາງສະໜາມບິນເນາະ ກວດເອກະສານແລ້ວເຂົາບອກວ່າ ໂອ້ ເອກະສານບໍ່ຖືກຕ້ອງ ບໍ່ຄົບຖ້ວນ ກໍຖືກໂຈະເນາະ ເອົາໄວ້ໄປທ່ຽວໜ້າ. ອັນນີ້ມັນກໍເປັນການຊັກຊ້າຕໍ່ການເນລະເທດ. ແຕ່ຖ້າຫາກວ່າມີຍົນເປັນຂອງຕົວເອງ ບໍ່ຕ້ອງກວດເອກະສານເນາະ ຂຶ້ນຍົນແລ້ວກໍໄປຮອດປາຍທາງເລີຍ ໂດຍທີ່ບໍ່ຜ່ານໃສ. ແບບວ່າເອົາໄປແບບບໍ່ຮູ້ ພໍຮູ້ວ່າ ໂອ້ ອັນຜູ້ຖືກເນລະເທດຮອດບ້ານລະ. ແມ່ນ. ບໍ່ຄືສະໄໝຕະກີ້ເນາະ ຕະກີ້ຕ້ອງໄດ້ຜ່ານອັນນ່າ detention ສອງສາມບ່ອນ ແມ່ນ ໄປຮັບເອົາສອງສາມບ່ອນ ຈຶ່ງຄ່ອຍຈະໄດ້ອອກຈາກອັນນ່າ fly ໄປ Southeast Asia. ແບບນີ້ຄືຊິບໍ່ໄດ້ພັກຫຼາຍບ່ອນແລ້ວບັດນີ້. ແມ່ນ ເພາະວ່າເຂົາເຈົ້າຄຳນຶງເຖິງວ່າ ໜຶ່ງ ຄວາມປອດໄພ ສອງ ມາຄຳນຶງເຖິງກ່ຽວກັບພວກ medical help ແບບ ຄືບາງຄົນມີສຸຂະພາບບໍ່ອຳນວຍຄວາມສະດວກເນາະ ສຸຂະພາບບໍ່ແຂງແຮງ ມີໂລກປະຈຳຕົວຈັ່ງຊີ້. ຄິດວ່າປີໜ້ານີ້ລະພີ່ນ້ອງ ດຽວນີ້ກໍເຮົາຍິນຂ່າວວ່າພວກ deport ໄປ report ເຂົາເຈົ້າກໍສົ່ງກັບບ້ານເນາະ. ແມ່ນ. report ແຕ່ເຂົາເຈົ້າກໍສົ່ງກັບບ້ານ ບາງຄົນເຂົາເຈົ້າກໍກັບໄປເອົາຢູ່ apartment. ແມ່ນແລ້ວ. ເປັນບາງຄົນເນາະ ບາງຄົນກໍສົ່ງກັບບ້ານ ໂອ້ ເດືອນ 6 ກັບມາໃໝ່ເດີ ສົມມຸດໄປເຊັກເດືອນນີ້ນະ. ແມ່ນ. ເອົາແນ່ບໍ່ໄດ້. ເອົາແນ່ບໍ່ໄດ້ ບາງຄົນກໍໄດ້ໄປຖີ່ຂຶ້ນ ບາງຄົນບອກວ່າປີໜ້າຈຶ່ງມາ ຫຼັງຈາກນັ້ນກໍໄດ້ຮັບຈົດໝາຍ ເດືອນນີ້ໄປສະເໜີຕົວ ອີກ 3 ເດືອນໄປ. ບາງຄັ້ງເຂົາເຈົ້າກໍມາຈັບເອົາຢູ່ ແມ່ນ ເຄາະປະຕູເອົາເລີຍ. ມາເຄາະປະຕູເອົາເລີຍ. ແຕ່ຮັບຮອງໂລດວ່າເພິ່ນໄດ້ຫົກລຳ ຍົນຫົກລຳນີ້ ແບບຕັ້ງໂຕບໍ່ທັນເລີຍ. ແມ່ນ Boeing 737 ຄັນວ່າຂະໜາດນ້ອຍເນາະ ບໍ່ແມ່ນຂະໜາດໃຫຍ່ ຂະໜາດນ້ອຍນີ້ກໍຊິໃສ່ໄດ້ລະຫວ່າງ ໂອ້ 150 ຫາ 300 ນີ້ແຫຼະເນາະ. ແມ່ນ ລະຫວ່າງ 150 ຫາ 300 ແທ້ເຮົາ ຕາມທີ່ເຮົາເຫັນຮູບຍົນ ແມ່ນ 737 ກໍ ໂອ້ ໄດ້ ກໍພໍສົມຄວນຢູ່ເດ້. ແມ່ນ. ແຕ່ວ່າທຸກຄົນກໍຕຽມເນື້ອຕຽມຕົວໄວ້ເນາະ ປີໜ້າ. ແມ່ນ. ປີໜ້າພີ່ນ້ອງ. ບາງຄົນວ່າຄົນລາວເຮົາບາງຄົນທີ່ມີລາຍຊື່ທີ່ຖືກສົ່ງກັບເນາະ ເຂົາເຈົ້າກໍບອກວ່າ ໂອ້ ບໍ່ຢາກຢູ່ແລ້ວ ສະຫະລັດອາເມລິກາ ມັນວຸ່ນວາຍ ໄປສະເໜີຕົວ ເຈົ້າໜ້າທີ່ພັດບໍ່ຈັບ. ບາງຄົນຢ້ານຖືກຈັບ ໄປພັດຖືກຈັບຊ້ຳ. ບາງຄົນສະໝັກໃຈວ່າ ໂອ້ ຕັ້ງໃຈວ່າໄປນີ້ ໄປໃຫ້ເຂົາຈັບ ເຂົາພັດບໍ່ເອົາ. ແມ່ນ ແມ່ນ. ເນາະ ມັນກໍມີຫຼາຍກໍລະນີທີ່ເຂົາບໍ່ເອົາເນາະ ເນື່ອງຈາກວ່າບາງທີຢູ່ບ່ອນທີ່ສູນກັກຕົວນີ້ມັນອາດຈະເຕັມ ເພາະວ່າມັນບໍ່ມີແຕ່ຄົນລາວເດ້ ມັນຄົນທົ່ວໂລກໄປຢູ່ໃນຫັ້ນເນາະ. ສູນກັກຕົວກໍມີຫຼາຍບ່ອນເດ້. ແມ່ນ. ບາງເທື່ອເຂົາເຈົ້າຍັງລະບາຍຄົນອອກບໍ່ທັນ. ແມ່ນ ເພາະວ່າເຂົາເຈົ້າ ແມ່ນ ສຳລັບປີ ຄິດວ່າປີຊິມານີ້ລະ ປີ 2026 ຄິດວ່າເຂົາເຈົ້າກໍມີແພລນໄວ້ລະ ເພາະສະນັ້ນເພິ່ນຈຶ່ງອອກຂ່າວມາແບບນີ້ ໝາຍຄວາມວ່າເພິ່ນຕ້ອງມີຊື້ຍົນມາໄວ້ລະ ຫົກລຳນີ້. ແມ່ນ ເພາະວ່າຫຍັງ? ເພາະວ່າເພິ່ນບອກວ່າມັນເປັນການວາງແຜນທີ່ບໍ່ແມ່ນຊົ່ວຄາວເນາະ ບໍ່ໄດ້ເອົາມາຊື້ມາໃຊ້ຊົ່ວຄາວ ແຕ່ວ່າມັນເປັນການເອົາມາໃຊ້ແບບຖາວອນ ຖືວ່າໂຄງການນີ້ແມ່ນຖາວອນລະ. ແມ່ນ ເພາະວ່າປີ 2025 ພວກອັນນ່າ ICE ເພິ່ນກໍບອກວ່າ ຄິດວ່າພວກເຈົ້າວ່າຄືປີ 2025 ນີ້ບໍ່ໂຫດສ່ຳນີ້ ແຕ່ວ່າ 2026 ແຮ່ງຊິໂຫດກວ່ານີ້ອີກ. ແມ່ນ ແລ້ວອີກຢ່າງໜຶ່ງເພິ່ນກໍເພີ່ມຈຳນວນພະນັກງານ ຫຼືວ່າຈຳນວນ ICE agent ເນາະ ແມ່ນ ເຂົາເຈົ້າຮັບເພີ່ມອີກ 10,000 ຄົນ. ແມ່ນ ເພາະສະນັ້ນລະ 2026 ແມ່ນປີທີ່ເຂົາເຈົ້າຊິກວາດລ້າງໄດ້ໄວທີ່ສຸດ. ແມ່ນ. ສົ່ງອອກທີ່ຄົນເຮັດທີ່ຜິດ illegal ຫຼືວ່າພວກ felony ຈະພວກມີເຄສແບບທີ່ກ່ຽວກັບ felony ມີຫຍັງນີ້ລະ ເຂົາເຈົ້າຊິສົ່ງອອກໄປໄວທີ່ສຸດ. ແມ່ນ. ປີ 2026. ແມ່ນເນາະ ກໍຄືເຮົາເຫັນເຈົ້າໜ້າທີ່ ICE ຕອນນີ້ ເຂົາເຈົ້າລົງກວາດລ້າງຢູ່ທີ່ New Orleans ເນາະ ເຮົາກໍເຫັນເຂົາເຈົ້າລົງປະຕິບັດການ ໂອ້ ໄປເຄາະປະຕູເອົາຕາມແຕ່ລະບ້ານນີ້ ເຫັນບໍ່? ເຂົາເຈົ້າເລີ່ມລົງມື ເລີ່ມປະຕິບັດການແບບເຄັ່ງຄັດ ແລ້ວອີກຢ່າງໜຶ່ງ ເຈົ້າໜ້າທີ່ຕຳຫຼວດກໍໃຫ້ການຮ່ວມມື ເຈົ້າເມືອງກໍໃຫ້ການຮ່ວມມື ຄິດວ່າມັນກໍຊິໄວຂຶ້ນ. ແມ່ນ ຄິດວ່າເປົ້າໝາຍຂອງເພິ່ນຢູ່ ສຳລັບຢູ່ New Orleans Louisiana ນີ້ນະ 5,000 ຄົນ. ໂອ້. ລະຫວ່າງ 5,000 ຄົນ ກໍຄິດວ່າເຂົາເຈົ້າຕ້ອງຈັບໄດ້ 5,000 ຄົນ ເພາະສະນັ້ນເຂົາເຈົ້າບໍ່ທີ່ເຄື່ອນໄຫວໄປລັດອື່ນ. ອໍ ເຂົາເຈົ້າຕ້ອງເອົາໃຫ້ມັນຄົບຈຳນວນຕາມທີ່ເຂົາເຈົ້າວາງເປົ້າໝາຍໄວ້. ແມ່ນລະ ອັນນັ້ນແມ່ນສິ່ງທີ່ເຂົາຕັ້ງເປົ້າໄວ້ເນາະ. ໂດຍທີ່ເຂົາເຈົ້າລົງກວາດລ້າງແບບບໍ່ມີກຳນົດວ່າເຂົາເຈົ້າຈະຢູ່ຈັກເດືອນ. ແມ່ນ ຈົນກວ່າເຂົາຈະໄດ້ຄົບຈຳນວນ ຈົນກວ່າເຂົາເຈົ້າວ່າພໍໃຈຂອງເຂົາເຈົ້າ ແບບວ່າກວາດລ້າງແບບ ແມ່ນເນາະ ທີ່ລາຍຊື່ພວກ illegal ຢູ່ໃນ ແມ່ນໆ ແມ່ນ ເຂົາເຈົ້າກະເຄື່ອນຍ້າຍໄປແຕ່ລະລັດ ແຕ່ລະລັດ ຫຼັງຈາກທີ່ເຂົາເຈົ້າໄດ້ຄົບຕາມຈຳນວນເປົ້າໝາຍຂອງເຂົາກະ 50 ລັດ ແຕ່ວ່າເຂົາເຈົ້າກະຄ່ອຍໄປເທື່ອລະລັດເນາະ ເຮົາກະຖ້າເບິ່ງໄປນຳກັນວ່າ ມັນຊິມາຮອດລັດເທັກຊັດຍາມໃດນີ້. ແມ່ນ ເຮົາກໍຕ້ອງໄດ້ລໍເບິ່ງ ແນ່ນອນຕ້ອງມາຮອດມື້ໃດມື້ໜຶ່ງ. ແມ່ນໆ ເຂົາເຈົ້າຊິພາດບໍ່ໄດ້ດອກ ແຕ່ລະລັດແຕ່ລະເມືອງ ເນາະ. ອັນນີ້ເຮົາກໍຕິດຕາມໄປນຳກັນເນາະ ພີ່ນ້ອງເນາະ. ອັນນີ້ກໍຖືວ່າເປັນຂ່າວໃໝ່ ແລະກໍຖືວ່າແມ່ນຂ່າວໃຫຍ່ເດ້ ທີ່ວ່າ ແມ່ນ ເພິ່ນເຂົາເຈົ້າກໍ breaking news ເນາະ ສຳລັບມື້ນີ້ ຂ່າວກໍອອກມາຮອດ ໃໝ່ໆ ໃໝ່ໆ ຮ້ອນໆ ສົດໆ ແມ່ນໆ ສຳລັບມື້ນີ້ ເພາະສະນັ້ນເຮົາກໍເລີຍມາຟ້າວມາອອກໃຫ້ທຸກໆຄົນຮູ້ວ່າແຜນການເພິ່ນຊິອອກມາແບບນີ້ລະ. ແມ່ນເນາະພີ່ນ້ອງ. ຖ້າຫາກວ່າມີຂ່າວຫຍັງອອກມາໃໝ່ອີກ ແລ້ວເຮົາກໍມາເລົ່າສູ່ກັນຟັງໃໝ່ເນາະພີ່ນ້ອງເນາະ. ສຳລັບມື້ນີ້ກະຂໍລາໄປກ່ອນເນາະພີ່ນ້ອງເນາະ. ໂອເຄ ພົບກັນໃໝ່ຄລິບໜ້າເດີ. ບາຍບາຍ ບາຍບາຍ.